ສະບາຍດີຍາດຕິພີ່ນ້ອງ ແລະທ່ານຜູ້ຊົມທີ່ເຄົາລົບເນາະ. ມື້ນີ້ກໍມາພົບກັບລຸງສີຕາເຮງຄືເກົ່າພີ່ນ້ອງເອີຍ. ມື້ນີ້ ໂອ້ຍ ຕື່ນຂຶ້ນມາມື້ຄືນນີ້ສະໂນຕົກແຮງພີ່ນ້ອງເອີຍ. ກໍເປັນເທື່ອທຳອິດເດ້ນີ້ເດ້ ມັນຕົກໃນເດືອນ 11 ນີ້ ຖືວ່າປີນີ້ຕົກໄວພີ່ນ້ອງເອີຍ ແລ້ວກໍຕົກຫຼາຍອີກ. ເຮົາໃຫ້ໄປເບິ່ງຕິດຕາມກັນເນາະ. ພຸ້ນ ປ້າວັນລາວກໍອອກມາທີ່ສວນສະໂນ ອອກຈາກໜ້າບ້ານພີ່ນ້ອງເອີຍ. ເບິ່ງດູນີ້ນະ ເບິ່ງຕິດຕາມໄປນຳກັນພີ່ນ້ອງເອີຍ. ຄັນບໍ່ສວນສະໂນນີ້ມັນກໍບໍ່ອອກໄດ້ນີ້ ລົດອອກບໍ່ໄດ້ເລີຍພີ່ນ້ອງ ລົດອອກບໍ່ໄດ້ ຕ້ອງໄດ້ສວນອອກກ່ອນ. ໂອ້ຍ ໜາວ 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 ມື້ນີ້ໜາວ. ໂອ້ຍ ໜາວຫຼາຍພີ່ນ້ອງເອີຍ ໜາວ. ອຸ້ຍ ໃສ່ສົ້ງມືກ່ອນພີ່ນ້ອງ. ໜາວ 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 ໜາວຫຼາຍ. ອັນນີ້ກໍຕ້ອງໄດ້ສວນອັນທາງຍ່າງນີ້ພີ່ນ້ອງເອີຍ. ທາງຍ່າງນີ້ເຮົາກໍຕ້ອງໄດ້ສວນອອກເນາະ. ຕົ້ນໜ້າເຮືອນໃຜເຮືອນມັນພີ່ນ້ອງ. ດຽວເບິ່ງດູ ຕິດຕາມໄປເບິ່ງດູ. ໂອ້ຍ ພິລຶກຫຼາຍ ສະໂນຫຼາຍເດີພີ່ນ້ອງເອີຍ. ໂອ້ ແດດກໍຈ້າເດີມື້ນີ້ ແດດອອກມາຫາກໜາວເອີຍ. ໂອ້ຍ ໜາວຫຼາຍ ໜາວຫຼາຍ. ບໍ່ ຖະໜົນຫົນທາງນີ້ກໍເບິ່ງດູນີ້ພີ່ນ້ອງເອີຍ. ລົດເຂົາມາດູດກວດອອກນີ້ ກວດອອກແລ້ວເຂົາກໍຫວ່ານເກືອເດ້ພີ່ນ້ອງເອີຍ. ນີ້ເຫັນບໍ່? ມັນໂຮງຮຽນເນາະ. ບໍ່ມີ ຈັກໜ້ອຍນີ້ເຂົາຊິເອົາລົດດູດມາດູດນີ້ນະ ດູດສະໂນນີ້ອອກຈາກເສັ້ນ ເດັກນ້ອຍໂຮງຮຽນນີ້ເຂົ້າໄປບໍ່ໄດ້ພີ່ນ້ອງເອີຍ. ໂອ້ ເບິ່ງຫຼັງຄາດູພີ່ນ້ອງເອີຍ ຫຼັງຄາເຮືອນດູ ເຫັນບໍ່? ປາຕິໂທ ສະໂນເຕັມອາຍະພີ່ນ້ອງເອີຍ. ທາງເມືອງລາວເມືອງໄທເຮົານີ້ເປັນຈັ່ງໃດເດ້ເນາະ? ໜາວລະບໍ່ ຫຼືຈັ່ງໃດ? ເບິ່ງດູ ພຸ້ນ ຫູ ຫູ ກ້ອນບັກໃຫຍ່ນີ້ພີ່ນ້ອງ ພິລຶກ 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 ພິລຶກ. ປ້າວັນສວນຢູ່ສະໂນ ຊິໄດ້ໄປສວນສະໂນກ່ອນພີ່ນ້ອງເອີຍ ສວນສະໂນກ່ອນ. ຄັນບໍ່ເຊັນລະອອກບໍ່ໄດ້ເດີພີ່ນ້ອງເອີຍ. ໂອ້ ໜາວ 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 ໜາວຫຼາຍ. ຮະ ບໍ່ ໂອ້ຍ ບໍ່ໄປໃສ່ໝວກເດີເນາະ. ຮະ ໄປໃສ່ໝວກໄດ້ໄໝ? ໝວກຢູ່ເທິງເຮືອນຫັ້ນເດ້. ຕ້ອງໄດ້ໃສ່ໝວກ ໜາວພີ່ນ້ອງເອີຍ. ໂອ້ຍ ເຢັນ ເຢັນ. ໄປເອົາອັນນັ້ນນະ ໝວກມາໃສ່ ໝວກມາໃສ່ ບໍ່ຊັ້ນນະ ໂອ້ຍ ຮ້ອຍເຈົ້ານະ. ໂອ້ ເຢັນ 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 ເຢັນຫຼາຍພີ່ນ້ອງເອີຍ. ໂອ້ ສວນສະໂນກ່ອນພີ່ນ້ອງເອີຍ. ບໍ່ ໂອ້ ພິລຶກຫຼາຍພີ່ນ້ອງ ພິລຶກ ພິລຶກ ສະໂນຫຼາຍ ດູດິ. ໂອ້ ຕ້ອງໄດ້ເອົານັ້ນມາສວນ ເປື່ອຍເລີຍ. ນີ້ພີ່ນ້ອງເອີຍ ຕ້ອງໄດ້ເອົານີ້ສວນເອົາ ບໍ່ເຊັ່ນວ່າມັນບໍ່ແລ້ວງ່າຍເດ້ພີ່ນ້ອງເອີຍ. ເລີຍ ເລີຍ. ມາ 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 ມາສວນສະໂນກັນ. ພີ່ນ້ອງເອີຍ ບັກໃຫຍ່ໆເລີຍ. ໂອ້ ເປັນຫ້ອງຕີນ. ຍອດເລີຍພີ່ນ້ອງເອີຍ. ຍອດເລີຍ. ເຫັນບໍ່ພີ່ນ້ອງເອີຍ ເປັນກອງເລີຍ ເຫັນບໍ່? ໂອ້ຍ ບັກຫຼາຍໆນີ້ ເຫັນບໍ່? ຂະໜາດເລີຍ ຂະໜາດເລີຍພີ່ນ້ອງເອີຍ ຂະໜາດ ກອງບັກໃຫຍ່ໆເລີຍ ສວນລົງໄປ ໂອ້ ບັດມັນໄດ້ລົງມາພິລຶກຫຼາຍ ນີ້ລະ ຢູ່ເມືອງໜາວພີ່ນ້ອງ. ເອົາລົດອັນນີ້ລະດຸດອອກນີ້ ສວນເອົາລົດນີ້ພີ່ນ້ອງ ເຫັນບໍ່? ສວນໄປລົດນີ້ ນີ້ດີ. ເອົາ ພີ່ນ້ອງເອີຍ ກະສວນສະໂນກະລຽບຮ້ອຍ ລົດກະຊິອອກໄດ້ລະ ອຸ່ນລົດຈັກໜ້ອຍ ຈັກເລັກຈັກນ້ອຍເນາະ ຊິໄປຕະຫຼອກຕະຫຼາດກ່ອນພີ່ນ້ອງ. ໂອ້ຍ ໄປເບິ່ງແຖວນັ້ນມັນຊິເປັນຈັ່ງໃດ ເຫັນບໍ່ ເປັນກອງບັກໃຫຍ່ເລີຍນີ້ພີ່ນ້ອງ. ກະສວນມາເມື່ອກີ້ນີ້ກອງບັກໃຫຍ່ເລີຍ. ອັນນີ້ກະທາງຄົນຍ່າງເນາະ ເຮົາກໍຕ້ອງໄດ້ສວນໄດ້ຫຍັງອອກເດ້ພີ່ນ້ອງເອີຍ. ໂອ້ຍ ຟ້າລົມ ໃບໄມ້ ໂອ້ຍ ໃບໄມ້ບໍ່ມີແລ້ວພີ່ນ້ອງເອີຍ. ຄັກ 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 ເບິ່ງດູຫັ້ນ ສາຍພໍ່ແມ່ພີ່ນ້ອງເບິ່ງດູ ເອົາ ເຫັນບໍ່ ລົມມາພີ່ນ້ອງ ເບິ່ງດູ ໂອ້ ທູ ໂອ້ ອຸ້ຍ ອຸ້ຍ ໂອ້ຍ ລົມພີ່ນ້ອງເອີຍ. ໂອ້ ອາກາດກໍມົນເມົາ ຈັກມັນຊິຕົກມາອີກບໍ່ເນາະ ຊິເຊັກເບິ່ງອັນນັ້ນ ອາກາດກ່ອນພີ່ນ້ອງ ມັນຊິເປັນຈັ່ງໃດ ຕາມເບິ່ງຫັ້ນ ແຕ່ວ່າມັນບໍ່ຕົກເດ້ລະ. ເຮີ້ຍ ໄປຕະຫຼາດສາກ່ອນພີ່ນ້ອງເອີຍ ຈັ່ງຄ່ອຍເວົ້າກັນອັນອື່ນເນາະ. ກໍເຢັນເຕີບເລີຍພີ່ນ້ອງເອີຍ ຕົກໄຂ່ -1 ເຫັນບໍ່? ອັນຢູ່ໃນກະລາໃນທາງນອກນີ້ຊິໂມງ 2 ພີ່ນ້ອງ. ໄປຕະຫຼາດເບິ່ງກ່ອນ ໃຫ້ປ້າວັນຈັບວິດີໂອເນາະ ເບິ່ງໄປຕາມນຳທາງວ່າມັນເປັນຈັ່ງໃດ ມັນຂາວ ສີຂາວໄປແລ້ວພີ່ນ້ອງເອີຍ. ເອົ້າ ປ້າວັນຈັບໄປເດີ. ໄປຕະຫຼາດກ່ອນພີ່ນ້ອງເອີຍ. ບໍ່ດຸດສະໂນນີ້ມັນອອກບໍ່ໄດ້ເດ້ພີ່ນ້ອງເອີຍ. ເອົ້າ ຂວດແລ້ວນະ ດຸດແລ້ວນະ ຊັ້ນອອກບໍ່ໄດ້. ເຫັນບໍ່ພີ່ນ້ອງ ສະໂນ ຂາວໄປເບິດ. ໃຄແຕ່ເຂົາບໍ່ດຸດເດ້ພີ່ນ້ອງເອີຍ ລົດມັນຕ້ອງດຸດ ດຸດແລ້ວກໍຫວ່ານເກືອອີກ ບໍ່ເຊັ່ນນີ້ ໂອ້ຍ ໄປບໍ່ໄດ້ພີ່ນ້ອງເອີຍ. ໂອ້ໂຫ ໝໍນີ້ກໍສວນ ໂອ້ ຮ້ອຍ. ອຶບ ລົດກະແລ່ນນຳເທິງສະໂນນີ້ລະ ໄປລຽບຮ້ອຍ. ໄປໄວຫຼາຍກໍບໍ່ໄດ້ ເບຣກໄວຫຼາຍກໍບໍ່ໄດ້ເດ້ພີ່ນ້ອງເອີຍ ມື່ນລຶດໆໆເລີຍ. ຄັນລົດຄັນໃດແລ່ນຕີນຫຼັງນີ້ນະ ໂອ້ ໄປຍາກລະ. ພິກອັບລົດທຣັກນີ້ ພິກອັບທຣັກແນວນີ້ນີ້ ທາງໜ້ານີ້ ໂອ້ ໄປຍາກລະເພິ່ນນະ ເພາະວ່າບໍ່ຢາກໄປເດ້. ຄັນລົດຄັນໃດແລ່ນຕີນໜ້າແລ້ວ ໂອເຄ ບວກໄປເນາະ ຫຼືວ່າ 4x4 ແລ່ນໄດ້ດີ ແລ່ນສຽງດີລົດ. ສັງເກດເບິ່ງພີ່ນ້ອງເອີຍ ທາງເລັກທາງນ້ອຍເຂົາກໍຍັງບໍ່ມາກວດປານນີ້ເດ້ ທາງນ້ອຍໆເທົ່າບ້ານນີ້ນະ ກວດແຕ່ທາງໃຫຍ່ກ່ອນ. ພວກໃດຢູ່ທາງໃນເລິກແດ່ແລ້ວກໍເອົາແລ້ວ ຍາກເດ້ພີ່ນ້ອງເອີຍ ອອກນອກບ້ານ. ສມາດພຸ້ນນະ. ອັນນີ້ມັນນຳລົງແລ້ວ ໃສ່ເທື່ອດຽວແຮງເລີຍ ເພາະວ່າມັນ ທາງອັນອາເມລິກາເນາະ ທາງລັດນິວຢອກ ເພິ່ນກໍປະກາດສຸກເສີນ ສະໂນມັນຊິຕົກແຮງ 3-4 ມື້ຕິດກັນ ພີ່ນ້ອງເອີຍ. ເຮົາຢູ່ປາຍເຂົາເນາະ ຂີ່ລົດຕົວນີ້ໄປຫາຂອບເຂດອາເມລິການີ້ກໍ ລັດນິວຢອກນີ້ກໍປະມານໂມງ 15 ນາທີນະ. ບໍ່ໄດ້ ມັນເຊບແບັດເຕີຣີ ບໍ່ຕ້ອງນັ້ນ ມັນກໍຈັບໄປໂລດ ກັບໄປໂລດ. ໂອ້ ໂຄດກຸ້ມໝົດແຖວນີ້ ລົມພັດນະ. ລົມພັດ ສະໂນ ເຕັມໄປໝົດ ສະໂນແຖວນັ້ນເລີຍບໍ່? ທາງໂຮງໝໍໃຫຍ່. ທາງເດີນພຸ້ນແຫຼະ ລົດກວດບໍ່ໄດ້ທາງບ້ານເຂົາ. ຕະຫຼາດກໍບໍ່ໄດ້ໄກປານໃດ ຂີ່ລົດປະມານ 4-5 ນາທີ. ໂອເຄ ທາງລົດໄຟນີ້ມັນກໍບຸກໄປແລ້ວເດ້ ລົດໄຟນີ້ເນາະ ຕຳໄປແລ້ວເດ້ນີ້ ເຫັນບໍ່ ມັນແລ່ນໄປຢູ່. ໂອ້ ລົດມັນມາດຸດ ແລ້ວກໍຫວ່ານເກືອພ້ອມ ພີ່ນ້ອງເອີຍ. ເຫັນບໍ່ ລົດສີບລູຄັນນັ້ນ ໄຟແວັບໆໆໆຢູ່ ມັນກວດສະໂນອອກລະ ຫວ່ານເກືອໄປນຳກົ້ນມັນອີກເດ້ ເກືອມັນເປື່ອຍເນາະ. ເຂົາກໍເຮັດວຽກໜັກເດ້ ທັງເວັນທັງຄືນເດ້ ພວກຄັນນີ້ນະ. ແວ່ເຂົ້າໄປຕະຫຼາດກ່ອນ ຄົນມາຢູ່ບໍ່ຕະຫຼາດນີ້? ໂອ້ ມາຫຼາຍ. ສະໂນກໍບໍ່ຢູ່ບ້ານ ຫາຢູ່ຫາກິນ ພີ່ນ້ອງເອີຍ. ມາຕະຫຼາດບໍ່ມີແນວກິນເດ້. ແມ່ນຈັກໜ້ອຍ. ຈອດຈັ່ງໃດ ນີ້ນະເນາະ ອອກມາຊື່ໆນີ້. ເຂົ້າວັງເຄິ່ງໂລ. ລົດມີແຕ່ສະໂນ. ໂອເຄ ຮອດບ້ານແລ້ວ ຮອດອັນຕະຫຼາດແລ້ວ ພີ່ນ້ອງເອີຍ. ເອົາໄປແຈກ ແຈກເຂົ້າໄປ ໃສ່ຖົງເສື້ອເຈົ້າກໍໄດ້ເບິ່ງ. ຮອດແລ້ວ ພີ່ນ້ອງເອີຍ ໄປຕະຫຼາດກ່ອນ ໄປຕະຫຼາດກ່ອນ. ລົມມາ ໂອ້ ລົມເຢັນເດ້ ພີ່ນ້ອງເອີຍ. ພີ່ນ້ອງເອີຍ ເອົາຕົວນັ້ນມາຖົງ. ພໍແລ້ວ ສີ່ຖົງ ພໍແລ້ວ. ອັນນີ້ແຖວຕະຫຼາດເຂົາເຈົ້າກໍມາດຸດມາແລ້ວ. ໄປ ເຂົ້າໄປຕະຫຼາດ ຕະຫຼາດຫົວໝາກ ຕະຫຼາດອາຫານການກິນ ຄືພີ່ນ້ອງເອີຍ ມີຄົບໃນນີ້ ເປັນເຫຼົ້າເປັນເບຍ ມີອີກຊະດ້ວຍ. ໄປ ເຂົ້າໄປຕະຫຼາດ. ເຮົາຊື້ເຄື່ອງຊື້ຂອງກໍອອກມາແລ້ວພີ່ນ້ອງເອີຍ ໄດ້ເຄື່ອງເຕັມລໍ້ໜຶ່ງເລີຍ. ເຄື່ອງສ່ຳນີ້ແຫຼະພີ່ນ້ອງ ເບິດ 260 ກວ່າດອນເລີຍນະ. ເປີດໄດ້ບໍ່? ເອົາເຄື່ອງຂຶ້ນລົດ ນຳສະເດ. ນ້ຳສຸກຕຸກ. ໂອ້ ອາຫານ ການຈິດການແທງພີ່ນ້ອງເອີຍ. ໂອເຄ ກູດຢູ່. ປາດຕຸ ເອົາ ພີ່ນ້ອງເອີຍ ມາຮອດຕອນນີ້ກໍຄລິບວິດີໂອຂອງລຸງເອງກໍຈົບແຕ່ພຽງເທົ່ານີ້ເດີພີ່ນ້ອງເດີ. ເອົາ